ອັນນີ້ໄຫຼຢູ່ນີ້ເນາະ. ໄຫຼກະ ໄຫຼບໍ່ແຮງເນາະ ເທົ່ານີ້. ບໍ່ແຮງ. ອໍ ຄວາຍນີ້ພວກເຈົ້າເວົ້າແມ່ນຫຍັງ? ຕະລຽກຄືກັນເນາະ. ຕະລຽກ. ບັດງົວເດ້? ງົວເດ້ແມ່ນຫຍັງງົວຫະ? ເກຣາະ. ຄ່ອງແຄ້ວຂະໜາດເລີຍ. ຕະມາຍ ຫວາຍ ຫວາຍ ຫວາຍ. ອໍ ຈັກພັນອັນນີ້? ຈັກພັນ? 10 ພັນ. ທັກທາຍສະບາຍດີຄືເກົ່າຄືເດີມທຸກຄົນເອີຍ. ພົບກັນໃໝ່ໃນ EP ນີ້ລະ. ມື້ນີ້ເຮົາຊິໄດ້ເດີນທາງເຂົ້າໄປບ້ານລະວ່າໃຕ້ ທີ່ຫ່າງຈາກຈຸດນີ້ໄປກໍປະມານ 100 ປາຍແມັດນະ. ສະແດງວ່າບ້ານນີ້ກໍເຈົ້າກໍຕັ້ງບ້ານເຮືອນຢູ່ຕາຝັ່ງແມ່ນ້ຳເຊໂປນນະ. ໂດຍມີຍາວຢຽດໄປຮອດພຸ້ນລະ ຮອດບ້ານພຸ້ນລະ ບ້ານຕະໂລຍ ອອກໄປເຊີລາວບາວພຸ້ນລະນະ. ໄປກັນສອງຄົນ ສອງອ້າຍນ້ອງຄືເກົ່າພີ່ນ້ອງ. ຝາກທຸກຄົນເຮົາໄປເປັນກຳລັງໃຈເດີ. ແຕ່ວ່າຊ່ວງໜຶ່ງເພິ່ນບໍ່ໄດ້ລົງຄລິບ ເພາະວ່າຄາວຽກຄາງານ. ແຕ່ວ່າຊ່ວງນີ້ກັບມາລຸຍງານຢູທູບຄືເກົ່າຄືເດີມ. ຊ່ອງລາວກະ FM ວິຖີໄທບ້ານ ທຸກຄົນ ເປັນພາສາໄທເດີ ທີ່ຂ້ອຍເອົາຂຶ້ນ ຂອງບ່າວສີຫອມເດີ ຜອ ສີຫອມເນາະ. ຝາກໄປເປັນກຳລັງໃຈໃຫ້ລາວແດ່. ລຸຍຊົນນະບົດຄືເກົ່າ ທີມງານເຮົາ. ໂຕ ພູຜາປ່າໄມ້ງາມຄືເກົ່າທຸກຄົນເດ້. ທຳມະຊາດນີ້ມີທາງຕິແຖວນີ້. ຜູ້ເລີບໍ່ໄດ້ມາເມືອງສະໝຸຍມາໄດ້ນະ ມາເບິ່ງໂລດ ເຫັນດ້ວຍຕາຕົວເອງ. ສູ່ເຮົາຊິໄປທາງນີ້ບາດນີ້. ເດີນທາງເຂົ້າໝູ່ບ້ານ ລຸຍເຂົ້າບາດນີ້. ເອົາ ຊິລຸຍໆໄດ້ໜ້ອຍໜຶ່ງ. ໂຕ ຫຼິ້ນແອວເສັ້ນທາງນີ້ ເພິ່ນເລີຍຫຼິ້ນແອວມາແຖວນີ້ລະ. ອ້າຍ ພີ່ນ້ອງເອີຍ ເດ້ ເສັ້ນທາງນີ້ ຊ່ວງໜ້າແລ້ງກໍສະດວກສະບາຍຢູ່ດອກ. ຖ້າເຮົາມາຊ່ວງໜ້າຝົນກໍທາງກໍຄືຊິມື່ນ. ມາເມືອງສະໝຸຍນີ້ ມາແຕ່ລະເທື່ອນີ້ຄັກນະ. ອັນນີ້ຄືທາງເຂົ້າບ້ານເຂົາເຈົ້າ. ອໍ ໄປນີ້ຈະເປັນເສັ້ນທາງໄປອີກໝູ່ບ້ານໜຶ່ງ. ເຂົາເຈົ້າຈະຕັ້ງບ້ານເຮືອນເລາະຕາມຕາຝັ່ງເຊ ຕາມລ່ອງແມ່ນ້ຳເຊໂປນ ໂດຍໃຊ້ຍຶດຖືອາຊີບເຮັດໄຮ່ປູກເຂົ້າ. ໂອ້ ມີໂຄຢູ່ສອງແຫ່ງ. ໂອ້ ເບິ່ງກວ່າສວນໝາກເຜັດໝາກໂທເຂົາຫຼາຍ. ອັນນີ້ເຂົາຈະວ່າຄົນດຸໝັ່ນ. ໂອ້ໂຫ ບ້ານນີ້ຄ້າຍໆຄືບ້ານຕະໂລຍ ບ້ານບ່າວຄົມບ່າວຄຸຍນີ້ ຄ້າຍໆຄືດຽວ. ອໍ ຢູ່ນີ້ເຮືອນເຈົ້າເນາະ. ໂທ້ ສີເຂົ້າແຊວໆຢູ່ດາ. ໂຕນີ້ໜ້າຈະເປັນໂຮງຮຽນປະຖົມ ຕັ້ງຢູ່ໂນນພູກໍງາມນະ. ມາຮອດແລ້ວພີ່ນ້ອງເອີຍ. ມາຮອດບ້ານລະວ່າເນີ ບ້ານລະວ່າໃຕ້ ກໍເປັນໝູ່ບ້ານ ເປັນຊຸມຊົນຄົນປະໂກະ. ໃນເມື່ອກ່ອນອາຄານຫຼັງນີ້ກໍເປັນໂຮງຮຽນປະຖົມສົມບູນຂອງບ້ານລະວ່າງໃຕ້ນີ້ ແຕ່ປັດຈຸບັນເພິ່ນກໍຍ້າຍໄປຕັ້ງໂຮງຮຽນຢູ່ແຫ່ງໃໝ່ ຢູ່ທີ່ສູງ ຢູ່ບ່ອນຈຸດທີ່ກວ້າງຂວາງ ຫ່າງໄກຈາກຊຸມຊົນນະ ເພື່ອຫຼີກລ່ຽງສຽງລົບກວນຕ່າງໆ. ແຕ່ຕອນນີ້ກໍກາຍເປັນຫ້ອງການບ້ານ ກາຍເປັນສະຖານທີ່ເຕົ້າໂຮມຊາວບ້ານ ເປັນສະໂມສອນນະ ໂລມເວະເພື່ອຕ່າງໆ ເຜີຍແຜ່ເວະງານການປົກຄອງຕ່າງໆ ກໍມາໂລມກັນຢູ່ນີ້ ເປັນຫ້ອງການບ້ານ ກໍເປັນເດີ່ນລ້ຽງງົວລ້ຽງຄວາຍໃນຊ່ວງໜ້າຝົນ. ພືດຜັກໃບຫຍ້າກຳລັງປົ່ງຂຽວງາມ ບ້ານຕາຝັ່ງເຊໂປນທຸກຄົນເອີຍ. ວິຖີຊີວິດຄົນແຖວນີ້ກໍຄືເຮັດໄຮ່ປູກເຂົ້າ. ບໍ່ໄດ້ຕຳເຂົ້າແລ້ວນະ ແຖວນີ້ໄດ້ຍິນສຽງໂຮງສີແລ້ວ. ອໍ ບໍ່ໄດ້ຕຳແລ້ວເຂົ້າດຽວນີ້ເນາະ ສີແລ້ວເນາະ. ດຽວນີ້ສັກແລ້ວເນາະ ດຽວນີ້ເຮັດໄຮ່ເນາະແຖວນີ້ເນາະ. ແມ່ນ. ອໍ ນາເດມີບໍ່? ບໍ່ຫຼາຍດອກນະ. ອໍ ບາງຄອບຄົວເນາະ ຜູ້ເລີ່ມມີເນື້ອທີ່ເຮັດນາກໍເຮັດນານຳ. ພຽງເດ້ ມີແຕ່ພູ. ແມ່ນໆໆ ມັນມີແຕ່ພູ ມັນບໍ່ມີບ່ອນພຽງເນາະ ເຮັດນາຍາກ ເຮັດໄຮ່ເອົາ ປູກໝາກຕົ້ນໄປນຳເນາະ. ແມ່ນແຫຼະ. ຍາມໜ້າຝົນໄປງ່າຍບໍ່? ຍາກ. ຍາກເນາະ. ມີແຕ່ຂີ່ແພ. ອໍ ຂີ່ເຮືອ ບໍ່ມີເຮືອເນາະ. ມີແຕ່ແພ. ໂອ້ ແພທີ່ເຮົາຕັດເອົາໄມ້ພຸງມາພາງ ແລ້ວກະ ພາຍໄປ. ແມ່ນແຫຼະ. ໂອ້ ສັກໄມ້ຍູໄປເນາະ. ໂດຍ. ຄືເຂົາໄປຢູ່ບ້ານຕະໂລຍເນາະ. ແມ່ນ. ເຈົ້າເຄີຍໄປບໍ່ບ້ານຕະໂລຍກະ? ເຄີຍ. ໄປເນາະ. ບໍ່ ຕະໂລຍເຂົາມີສະລິງແລ້ວນີ້. ຢູ່ບ້ານເຮົາບໍ່ມີແນວນັ້ນເນາະ. ບໍ່ມີ ມີແຕ່ພາຍ ພາຍ. ອໍ ເອົາໄມ້ສັກຍູໄປ. ແມ່ນ. ພາຍໄປ ຄືພາຍເຮືອເນາະ. ໂດຍ. ແຕ່ວ່າຍາມນ້ຳຫຼາຍດີຫຼໍກໍແມ່ນບໍ່ໄດ້ໄປ. ບໍ່ໄດ້ໄປ ເວລາເຈັບດາພາໄຂ້ ເວລາເຈັບໜັກມັນໄປບໍ່ໄດ້ແຫຼະ. ສຸກສາລາກໍບໍ່ມີ. ບໍ່ມີຢູ່ຟາກເບື້ອງນີ້ເນາະ. ບໍ່ມີ ສີ່ບ້ານ ບ້ານ. ເຈັບເປັນອຸ່ນແລ້ວແມ່ນຂ້າມໄປຝັ່ງເບື້ອງນັ້ນ. ແມ່ນ. ເຂົ້າໄປໃນເມືອງພຸ້ນ. ແມ່ນ. ອໍ ຫ່າງຈາກເມືອງມາກໍປະມານ 5 ຫຼັກຢູ່ນີ້ເນາະ. 3 ຫຼັກປາຍ. 3 ຫຼັກປາຍ. ເອົາ ກໍໜ້າເຫັນໃຈແຕ່ຊ່ວງໜ້າຝົນ ເດືອນ 9 ເດືອນ 10 ນ້ຳນອງພາຍຸມາ ຄືວ່າເຈັບເປັນອຸ່ນແລ້ວກໍໄດ້ຊື້ຢາມາກິນມາໄວ້ຖ້າເນາະ. ແມ່ນແຫຼະ. ແຕ່ວ່າຕົວຢ່າງຊື້ຢາມັນໝົດອາຍຸແລ້ວ ເວລາກິນມັນເບື່ອອີກແລ້ວ. ແມ່ນໆໆ ຊື້ໄວ້ຫຼາຍກໍບໍ່ໄດ້ເນາະ. ເອົາ ຂອບໃຈ. ໜຶ້ງເຂົ້າແລ້ວບໍ່ນີ້? ກິນເຂົ້າແລ້ວ. ອໍ ກິນເຂົ້າແລງແລ້ວເນາະ. ກິນເຂົ້າແລງຕາເວັນ. ໂດຍ. ຕາມເອື້ອຍຜູ້ໜຶ່ງບອກວ່າ ແຕ່ຢູ່ເດີໂຮຍນະ ແຕ່ວິດີໂອກ່ອນເຂົາວ່າ ໝູ່ບ້ານນີ້ກໍປະມານ 51 ຫຼັງຄາ. ເອົາ ທຸກໆເຮືອນມີແນວນີ້ເລີຍເນາະ. ແມ່ນ. ອໍ ໄປເປັ່ງໄວ້ນີ້ເລີຍ. ອໍ ນ້ຳນີ້ຕໍ່ມາແຕ່ພູບໍ່? ແມ່ນ. ໂອ້ ເປັນນ້ຳລິນ. ນ້ຳລິນ. ບັດອັນນັ້ນມີໄຟໄໝ້ໝົດ ມີເຂົາທາງໃຫ້ແລ້ວກໍໄໝ້ໝົດ ອັນນັ້ນທໍ່ ບ່ອນບໍ່ໄດ້ຂຸດ ບໍ່ໄດ້ຝັງດິນ. ບໍ່ໄດ້ຝັງດິນ. ອໍ ເຂົາຖາງໃຫ້ຜ່ານທໍ່ນ້ຳແລ້ວເຂົາຈູດ ເຂົາຈູດໃຫ້ແລ້ວໄໝ້ທໍ່ ໄໝ້ທໍ່. ໂອ້ 100 ແມັດ. 100 ແມັດເນາະ 200 ແມັດເສຍຫາຍ. ໂອ້ ອັນນີ້ໄຫຼຢູ່ນີ້ເນາະ. ໄຫຼກະ ໄຫຼບໍ່ແຮງເນາະ ເທົ່ານີ້ ບໍ່ແຮງ. ອໍ ສະແດງວ່ານ້ຳກິນນ້ຳໃຊ້ຢູ່ນຳກັນນີ້ເລີຍແມ່ນບໍ່? ແມ່ນ. ອໍ ນ້ຳອາບເດ້ ອາບນ້ຳເຊ? ອາບເຊ. ອໍ ລົງເຊໂປນເລີຍເນາະ. ອັນນີ້ເອົາໄປຕົ້ມ ເອົາໄປລ້າງຖ້ວຍລ້າງໂບ່ງ ແຕ່ງຢູ່ຄົວກິນ ຢູ່ນີ້ແຫຼະ ແຕ່ຕ້ອງໃຊ້ເວລາ ທຸກໆເຮືອນ ບາງເຮືອນມັນໄຫຼບໍ່ແຮງ ແລ້ວກະຕ້ອງຈຳເປັນຕ້ອງລົງເຊໄດ໋ ສະເພາະເຂົາຈັ່ງລົງອາບນ້ຳຊັກເຄື່ອງຢູ່ພຸ້ນເນາະ ນ້ຳໄຫຼມີແຮງ ສະແດງວ່າການຊົມໃຊ້ນ້ຳກະຍັງມີພົບຄວາມຫຍຸ້ງຍາກ ພີ່ນ້ອງເອີຍນະ. ນ້ຳຕໍ່ມາແຕ່ພູພຸ້ນເດ້ ໄກໄດ໋ ພູໜ້ອຍໄດ໋ ພູທາງນີ້ບໍ່? ພູລີລອຍ. ພູລີລອຍ. ອໍ ພາສາຊຸມເຈົ້າເອີ້ນແນວໃດ ພູນີ້ ໂກະບໍ່? ໂກະ ໂກະລີລອຍ. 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 ອໍ ບາງເທື່ອກໍເວົ້າຖືກແດ່ ບາງເທື່ອກໍເວົ້າບໍ່ຖືກແດ່ ຮຽນໄປນຳກັນ. ໂຕຄວາຍນີ້ສ່ຳຄວາຍເຖິກອັນນີ້ ຄວາຍນີ້ພວກເຈົ້າເວົ້າແມ່ນຫຍັງ? ຕະຣຽກຄືກັນເນາະ. ຕະຣຽກ. ບັດງົວເດ້ ງົວເດ້ແມ່ນຫຍັງງົວຫະ? ເກຣາະ. ເກຣາະ. ໂຕນັ້ນເນາະ ພຸ້ນໆ ເກຣາະອັນນັ້ນເນາະ. ອັນນີ້ປູກໄປເລີຍເພາະອັນນີ້ ປູກຫຍັງອັນນີ້? ປູກຜັກ. ໂອ້ ໄດ້ເອົາສັງກະສີມາທັບໆໄວ້ໃນນີ້ ຝຸ່ນຂີ້ງົວຂີ້ຄວາຍເດ້ນີ້ເນາະ. ເຂົາເຈົ້າບົ່ມຝຸ່ນໄວ້. ເກຣາະລະຄື ເກຣາະລະແມ່ນຄືງົວ ຕະຣຽກລະຄືຄວາຍ. ນີ້ແຫຼະ ຍາມແລ້ງເຮົາເຮັດໄປ ພໍໄປໄດ້ຢູ່ລະ. ເອົາເດ້ ມີຫ້ອງນ້ຳແລ້ວ ມີໄຟຟ້າໃຊ້ສະດວກສະບາຍ. ນ້ຳໄຫຼບໍ່ແຮງ ລຳບາກແລ້ວ ເອົາເຂົ້າຫ້ອງນ້ຳເນາະ. ບໍ່ມີນ້ຳ. ຕ້ອງໄດ້ໃຊ້ ຕ້ອງໄດ້ໂຕ່ງໄວ້ພໍແຮງ. ນ້ຳ ເດືອນ 5 ຍາມເດືອນ ເດືອນ 4 ເດືອນ 3 ມັນບໍ່ມີ. ໂອ້ ເດືອນ 6 ເດືອນ 7 ເດືອນ 8 ນີ້ຫຼາຍແມ່ນບໍ່? ເອົາ ອົດເອົາ ຕ້ອງໄດ້ຕັກນ້ຳມາແຕ່ເຊນຳ. ຖ້າວ່າເຮົາມີທຶນຮອນນີ້ ເອົາໄດລົງໄປຈຸ່ມໄວ້ຢູ່ເຊໂປນ ເອົາໄດຈຸ່ມແລ້ວໂປ້ມຂຶ້ນມາກໍສະດວກສະບາຍຢູ່. ຖ້າວ່າບ້ານຕິດແຄມເຊ ຄ້າຍໆຄືກັບບ້ານຕະໂລຍນະ ເຂົາເຈົ້າຈຸ່ມລົງພຸ້ນເລີຍ. ກັບເຮົາໄປແຂວງຄຳມ່ວນຄືກັນ ເຮົາເຫັນເຂົາເຈົ້າຈຸ່ມລົງ ເອົາໄດຈຸ່ມລົງກໍໂປ້ມຂຶ້ນມາ ສະສົມໄວ້ໃນແທັງໃຫຍ່ໆ ພີ່ນ້ອງເອີຍນະ ກໍເລີຍສະດວກສະບາຍ. ອໍ ເຂົ້າອັນນີ້ເພິ່ນສີເອົາ ບໍ່ໄດ້ຕຳ. ອັນນີ້ເປັນເຂົ້າປາຍໝຸນເນາະ. ອັນນີ້ຈຽມຕວຍບໍ່ ອາອີ? ໃຫ້ໄກ່ບໍ່? ຈຽມຕວຍ ອາໄກ່. ອໍ ອັນນີ້ນີ້ຈ້າ. ຈ້າ. ພວກເຈົ້າເອີ້ນຫຍັງອັນນີ້ ອາເຊາະບໍ່? ອາເຊາະ. ອາເຊາະ ອາເຊາະ ຫຼືຄືເຂົ້າສານນະ ອາເຊາະ. ຈ້າ. ອາເຊາະ ອັນນີ້ເດ້? ເດ ຄືອາເຊັງ. ອາເຊັງ. ອໍ ອາເຊັງນີ້ເຂົ້າເປນເຂົ້າປາຍ ບັດອາເຊາະ ອາເຊາະແລ້ວແມ່ນເຂົ້າສານ. ໂອ້ ເຂົ້າກ່ຳໄດ໋ ງາມໄດ໋ ເອົາໄປເຮັດເຂົ້າຫຼາມແຕ່ລະຫອມ. ອັນນີ້ໂດຍປີໃດ? ອາເຊາະປີໃດ? ປີໃດ? ໂອ້ຍ ແມ່ສີເອງເລີຍບໍ່? ສີເບິ່ມບໍ່? ສີເບິ່ມ. ໂອ້ໂທ້ ເຖົ້າແລ້ວຍັງແຂງແຮງ ສີເອງໄດ້ເລີຍ ບໍ່ໄດ້ໃຫ້ລູກໃພ້ເຮັດເນາະ. ມາເບິ່ງບ່ອນສາງ ອັນນີ້ຄືສາງຟືນ ແລ້ວກໍເອົາໂຮງສີໄວ້ຢູ່ຫັ້ນນະ. ໄດ້ຫ້ຳ ໄດ້ເຂົ້າເປນເຂົ້າປາຍ ເກີເປັດເກີໄກ່ ໄກ່ກະນີ້ສ່ວນຫຼາຍເຂົາລ້ຽງໄກ່ລາດ. ຮອດຍາມແລ້ງມາກໍເອົາງົວຄວາຍມາຜູກໄວ້ຢູ່ນີ້ ນີ້ ສະສົມຂີ້ມັນເອົາໄປໃສ່ສວນຜັກ ຢ່າງນີ້ໄດ໋ພີ່ນ້ອງເອີຍ. ເຫັນບໍ່ ງົວນີ້ 9 ໂມງ 10 ໂມງ ຕອນທ່ຽງເຂົາເຈົ້າຈະອອກໄປລ້ຽງ. ໃນເມື່ອລ້ຽງອີ່ມແລ້ວ ຕອນແລງໆ ຊະນີ້ເຂົາເຈົ້າກໍເອົາເຮົາມາມັດໄວ້ ຜູກໄວ້ ເພື່ອສະສົມຂີ້ມັນ. ປໍໂຕ ນັ່ງພັກຜ່ອນ ອາແດກບັກປຸຍປຸຍ ຮັກເອີຍ ອາອີເອີຍ ພັກຜ່ອນ ຫາກະມາແຕ່ໄຮ່ບໍ່? ອໍ ສູບກອກ ອາແດກບັກສູບກອກ. ນັ່ງພັກຜ່ອນ ອັນນີ້ບ່ອນເຂົາເຈົ້າຂີດຝົນຟ້ານີ້. ຮະ? ຢູ່ບ້ານເຈົ້າເຄີຍບໍ່? ເຄີຍ ມີຄືກັນ ຝົນຟ້າເຮົາເອີ້ນ. ຝົນຟ້າ ເຮົາແມ່ນຫຍັງ? ກີດເປຍບໍ່? ກີດປາ ກີດປາ. ພື້ນທີ່ແຫ່ງນີ້ເໝາະສົມສຳລັບການປູກໝາກໄມ້ ປູກກາເຟໄດ້ ຫັ້ນເດ. ເຫັນບໍ່ ເຂົາເຈົ້າກຳລັງຮ່ານເອົາງາມັນລົງມາ. ນີ້ ນາຍ ບ້ານເຈົ້າເອີ້ນກາເຟຫຍັງອັນນີ້? ກາເຟມີດເນາະ. ອໍ ພາສາຫວຽດກໍຄືກັນເນາະ ກາເຟມິກ ກາເຟມິກ ບ້ານເຮົາເອີ້ນກາເຟມິກບໍ່? ແມ່ນ ເຂົາລະກາເຟມີດ ກາເຟມິກ ພາສາຫວຽດນາມເອີ້ນກາເຟມີດ. ສະນັ້ນເມືອງສະໝວຍກໍເປັນເມືອງທີ່ຕິດຈອດກັບຊາຍແດນ ກໍເອີ້ນນຳຫວຽດໄປເລີຍ. ໃນຊ່ວງໜ້ານີ້ນະ ເດືອນພຶດສະພາ ພີ່ນ້ອງເອີຍ ໃນແຕ່ລະປີ ຖ້າວ່າເຮົາໄປນຳໝູ່ບ້ານເຂດຊາຍແດນ ເຮົາຈະໄດ້ເຫັນຊາວບ້ານນີ້ເກັບກາເຟໄດ໋. ພາສາຕ່າງປະເທດເຂົາຈະເອີ້ນວ່າເອັກຊາຊາເນາະ. ເອັກຊາຊາບໍ່? ພາສາອັງກິດບໍ່? ປຸເຕັມພູ ໂອ້ ໄດ້ຂາຍຫຼາຍເນາະພໍ່ເນາະ. ປີກາຍນີ້ຢູ່ລຸ່ມນີ້ມັນຫຼາຍເດ້ ມັນຕັດອອກນີ້ມັນປູກມັນ ໂອ້ຍ ເສຍດາຍ ເສຍດາຍເລີຍເນາະ. ໂອ້ ຮອດເຮັກຕານີ້ຂອງເຮົາບໍ່ນີ້. ໂອ້ ເພິ່ນຈະປູກມັນຕົ້ນ. ລາວຕົກລົງ ເອີຍ ມັນຕົ້ນ ມັນແຮງແພງໄດ໋ ເອົາໄດ໋ ຕົກລົງຕັດອອກ. ໄດ້ຍິນໝູ່ເວົ້າ ລາຄາມັນຕົ້ນເປັນລາຄາ ກໍເລີຍຕັດອອກ ດຸດອອກ ແລ້ວປູກມັນຕົ້ນ. ໂຕນີ້ລາຄາຍາວນານເດ້. ແມ່ນຄວາມອີ່ພໍ່ເວົ້າ ຖ້າວ່າເຮົາປູກກາເຟຊະນິດນີ້ ລາຄາບໍ່ຕົກບໍ່ຕ່ຳ. ຕ່ຳແລ້ວຢ່າງມັນລົງກໍປີໜຶ່ງ ປີທີສອງມັນຂຶ້ນຄືເກົ່າ. ມັນຕົ້ນມັນຫຼຸດລົງໄດ໋. ກາເຟໂຕນີ້ເຮົາໃຊ້ເວລາປູກຢູ່ປະມານ 5 ປີເດ້ ເພື່ອຊິໄດ້ເກັບ. ໃຊ້ເວລາ 5 ປີຕ່ຳສຸດ. ຖ້າວ່າເຮົາຊື້ຝຸ່ນຂີ້ເປັດຂີ້ໄກ່ຂີ້ງົວຂີ້ຄວາຍນີ້ກໍຈະ 5 ປີຈະໄດ້ເກັບເລີຍນະ. ຖ້າວ່າເນື້ອທີ່ດິນມີງາມກໍຈະໃຊ້ຢູ່ປະມານ 6 ປີ ຫຼື 7 ປີຈະໄດ້ເກັບກາເຟ. ແລ້ວກໍມັນມີອາຍຸມັນຍາວ 10 ປີ 20 ປີກໍໄດ້ເກັບໄປເລີຍ ແຕ່ວ່າລຳຕົ້ນມັນຈະສູງຂຶ້ນ. ເຫດຜົນທີ່ມັນສູງນີ້ຄືເຮົາຕອນງາມັນມີໄດ້. ເຂົາເຈົ້າປູກເຮືອນໄປຕາມເປີ້ນພູໄປເລີຍ. ຫວຽດນາມກໍມີເດ້ນີ້ ຄ້າຍໆຄືບ້ານຫວຽດນາມເລີຍ. ນີ້ເດ້ ສະບາຍດີ. ເວົ້າໄດ້ບໍ່? ບໍ່ຮູ້ຊ້ຳ ເລີຍຈອມ. ເຮືອນເຂົາເຈົ້ານີ້ ແນວນີ້ທຸກໆຫຼັງເລີຍນະ ທີ່ເປັນເຮືອນດັ້ງເດີມນະ ເຂົາເຈົ້າຈະເກາະເອົາມາ ຢູ່ໃນຕິດກັບຫຼັງຄານະ ເຮັດຫິ້ງເອົາມາ ເອົາສາບຝາມາເຊີ ເພື່ອເຮັດ ເພື່ອເອົາວັດຖຸອຸປະກອນໄວ້ ເອົາໄວ້ເຄື່ອງ ໄວ້ເອົາຜ້າຫົ່ມ ເອົາຈອກໄປໄວ້ຕ່າງໆ ແລ້ວຢູ່ລຸ່ມນີ້ຄືມັນແປນບາດນີ້ໄດ໋ ນັບແຕ່ໝໍ້ໄປເລີຍ ເຂົາເອົາຂຶ້ນເທິງໝົດຫຼັງຈາກລ້າງແລ້ວ. ໂອ້ ຢູ່ໂນ້ນນີ້ເປັນເລົ້າເຂົ້າ ແທັງເກັບນ້ຳເຂົາເຈົ້າກໍຢູ່ເທິງນີ້. ຕາມຂ້ອຍສັງເກດນີ້ ດິນແດນແຖວນີ້ຝົນມັນຕົກດຸ ມັນກໍເລີຍເຮັດໃຫ້ດິນນີ້ຊຸ່ມ ແລ້ວກໍປູກຜະເລີກໍງາມຕະຫຼອດປີເລີຍ. ເຮັດເອງເລີຍບໍ່ເຮີຍ ດິນບລັອກນະ? ເຮັດເອງເລີຍບໍ່? ໂອ້ ເປັນເຈົ້າເຮັດເນາະ. ອໍ ຊິເອົາໄປປູກບໍ່ ຫຼືຊິເອົາໄປສີໂຕນີ້? ເອົາໄປສີ. ອໍ ຕອນເຂົາເຈົ້າກ່ຽວມາໃໝ່ໆນີ້ ເຂົາເຈົ້າຈະບໍ່ທັນໄດ້ຟັດ ເອົາມາແລ້ວກໍເອົາຂຶ້ນເລົ້າໄວ້ ແລ້ວກ່ອນຊິໄປສີນີ້ຟັດກ່ອນ ຟັດເອົາເຂົ້າລີບອອກ ຈັ່ງໄປສີ. ເຂົ້ານາ ບໍ່ ເຂົ້າໄຮ່ ເຂົ້າໄຮ່ເນາະ. ໂອ້ ເຂົ້າໄຮ່ກໍເມັດນ້ອຍນະນີ້ ຄ່ອງແຄ້ວຂະໜາດເລີຍ. ພາສາປ້າເວົ້າແຖວນີ້ ເວົ້າພາສາຫວຽດກໍໄດ້ບໍ່? ເຈົ້າກໍເວົ້າເປັນບໍ່ພາສາຫວຽດກະ? ບໍ່ເປັນເນາະ ເປັນບາງຄົນເນາະ. ຢ່າວ່າເຈົ້າກໍເວົ້າເປັນ. ເອົາ ນີ້ເດ້ ໜ້າທີ່ຜູ້ເປັນພັນລະຍາ ເຮັດວຽກຫຼາຍສິ່ງຫຼາຍຢ່າງ. ຜູ້ຜົວນີ້ເຮັດດິນບລັອກແມ່ນບໍ່? ຜົວເຈົ້າບໍ່? ແມ່ນ. ໄປເບິ່ງຜົວເພິ່ນເຮັດດິນບລັອກກ່ອນ. ຜູ້ ຕົ້ນໄມ້ກິນໝາກລາວຫຼາຍໆ ມະອຶ ມະເຂືອ ມະນ້ອຍ ມະນີ ໂອ້ຍ ຄັກຫຼາຍ. ອັນນີ້ນີ້ແຜນໃນອະນາຄົດລາວຊິກໍ່ເຮືອນໂຕນີ້. ໂອ້ ລາວເຮັດເອງເດ້ ລາວເຮັດເອງເລີຍດິນບລັອກ. ໄປເອົາຊາຍມາແຕ່ເຊໂປນ. ອໍ ລົງໄປຕັກເອົາຂຶ້ນມາພຸ້ນລະຕີເອງ ຕີດິນບລັອກເອງ. ເຈົ້າໃຊ້ສູດຊ່ຳໃດນີ້? ຊີມັງນີ້ເທົ່າໃດນີ້? ຊາຍ ແປດລໍ້ ຊາຍແປດລໍ້ ຊາຍແປດລໍ້ ຊີມັງ. ອໍ ຕໍ່ຊີມັງເປົາໜຶ່ງ. ໂອ້ 100 ກ້ອນ 100 ກ້ອນ ໄດ້ 100 ກ້ອນ. ແຂງຢູ່ບໍ່? ແຂງເນາະ. ໂອເຄເນາະ ໄດ້ຮັບມາດຕະຖານເນາະ. ເຈົ້າຊິເຮັດນີ້ ຊິກໍ່ເຮືອນນີ້ ເຮັດເຮືອນຄົວ. ອໍ ເຈົ້າຊິເຮັດເຮືອນຄົວ ເຮັດຫ້ອງນ້ຳ. ໂອ້ ຊົມເຊີຍ ຊົມເຊີຍ ເຮັດເອງເລີຍ. ຊີມັງເປົາໜຶ່ງ ແລະດິນຊາຍນີ້ ພອງຊື້ລໍ້ ແປດລໍ້ນະ ສູດຂອງລາວ ກໍພໍໄດ້ໃຊ້ໄດ້. ໂຕນີ້ຈາງ ໂຕນີ້ມັນ ໂຕນີ້ຈາງເນາະ ມັນຜຸພັງໄວເນາະ. ໂຕນັ້ນນີ້ໂອເຄແມ່ນບໍ່? ໂຕມັນໂອເຄ ແຕ່ເບິ່ງສີສັນມັນກໍລຽບດີນະ. ເອົາ ເຮັດຄືເລີຍກໍຕ້ອງດຸທຸກຄົນ ຈັ່ງໄດ້. ດິນເຈົ້າໝົດເລີຍນີ້ເນາະ ຜູ້ຮອດຜູ້ເນາະ. ໂທ້ ເຮັດໄຮ່ຢູ່ນີ້ເລີຍ ປູກກ້ວຍຢູ່ພຸ້ນ ເບື້ອງນັ້ນປູກກ້ວຍ. ນອກຈາກນ້ຳລິນທີ່ເຮົາເຫັນແລ້ວ ຍັງມີນ້ຳສ້າງບາດານນະ ທີ່ມີໂຄງການມາເຈາະເຮືອນໄດ້ຫຼາຍຟ້າຫຼາຍປີຜ່ານມາແລ້ວລະ. ບໍ່ແຫ້ງ ໂຈ້ແຕ່ປີໃດແລ້ວນີ້? ເພີນີ້ ຕະໄມ້ ຫວາຍ ຫວາຍ. ອໍ ຈັກພັນອັນນີ້? ຈັກພັນ? 10 ພັນ. ຮະ? ມີຈິດງິນ. ໂອ້ 10 ພັນ ມີບໍ່ໃບ 10? ເ ຈົ້າຈະໄດ້ແປ້ງນົວ. ອັນນີ້ຈະເປັນຫວາຍ ຫວາຍ ຫວາຍປ່າ. ອັນນີ້ໜໍ່ໄມ້ ໜໍ່ໄມ້ ໄມ້ໄລ່. ໂຕນີ້ເຮົາບໍ່ມີບ່ອນເຮັດກິນ ມັນເຮັດກິນ ບໍ່ມີບ່ອນເຮັດກິນ. ເຮົາ ໂຕນີ້ກໍມີ. ໂຕນີ້ກິນດິບເລີຍ. ບໍ່ນະ ແຕ່ຕົ້ມຍັງກິນ. ອໍ ກິນດິບເລີຍກໍໄດ້ ເຮົາເຄີຍກິນຢູ່. ກໍກິນກໍໄປຖາມ. ຈ້ຳແຈ່ວ ແຊບ. ນີ້ລະແຊບ ຈ້ຳແຈ່ວ. ບໍ່ ບໍ່ໄດ້ຂົມ ບໍ່ໄດ້ຂົມເດ້. ໂຕນີ້ແຊບ ເຮົາມັກໂຕນີ້. ໂຕນີ້ເຮົາກິນດຸແລ້ວໂຕນີ້. ໂອ້ ງາມເນາະ ກອກເນາະ. ງາມເນາະ. ອາຣຽກບລັອກນີ້ງາມເນາະ. ງາມ ງາມ. ໂອ້ ແດບລຳ ຫຸດທົ່ວກໍແດບລຳ. Nói tiếng Việt được không? Mẹ nói tiếng Việt được không? ພາສາລາວລະຫະ ບຸກກອກ. ຫຸກກອກ. ພາສາປະໂກລະ ບລັອກ ບລັອກ ບລັອກ. ບລັອກ ຮຽກບລັອກ ຮຽກບລັອກ ຮຽກບລັອກລະກະລະ. ສູບຢາ. ເອົາເຮີເພິ່ນລະບໍ່? ເຮົາຊື້ຊ່ອຍເພິ່ນ ກະເທີນເພິ່ນຈ້າວເຮີ ແລ້ວກໍເລີຍຊື້ຊ່ອຍເພິ່ນ. ຊື້ຊ່ອຍລະ ບັກໂລເຮີ ເຮົາຊິໄປຈ້ຳແຈ່ວກິນ. ໂດຍ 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 ໂດຍ. ອາບັງນຳ ແຕ່ວ່າເຮົາບໍ່ຮູ້ບ່ອນເຮັດກິນເນາະ. ເຮົາບໍ່ຮູ້ບ່ອນເຮັດກິນ. ໂຕນີ້ເຮົາກິນດິບ. ມີລູກນີ້ ລູກຂ້ອຍ. ເຈົ້ານອນຜູ້ດຽວ. ມານະ ມານະກູ ມານະກູບິນີ້ເນາະ. ອະກະໂມດບໍ່? ຕິກະໂມດ ຕິກະໂມດ ໄກ່ກອນກູຕິ. ລູກຊາຍລູກໃພ້ຢູ່ເຮືອນຫຼັງນັ້ນ. ອີແມ່ເຮັດກິນຜູ້ດຽວຢູ່ພີ້. ນີ້ເຮືອນຂ້ອຍນີ້ ເຮືອນລູກ. ເຈົ້າໄດ້ຫຍັງກິນຕອນແລງ? ເຈົ້າໄດ້ຫຍັງກິນ? ກິນນະ ນີ້ ໃສ? ນີ້ຂ້ອຍເອົາປະໂດຍ ອັນນີ້ ຮະ? ມັນຕົ້ນ ມັນຕົ້ນ. ໄດ້ມັນຕົ້ນ. ກິນມັນຕົ້ນນີ້ ນີ້ມັນຕົ້ນ. ກິນກັບອັນນີ້. ອໍ ກິນມັນຕົ້ນກັບເຂົ້າ. ອໍ ມັນຕົ້ນ ເຂົ້າ ນີ້ແກງ ແກງໄຂ່ ນີ້. ເຈົ້າເອົາໄວ້ກິນເລີຍນີ້ເດີ. ນີ້ ເອົາໄວ້ກິນເລີຍ. ອີຫຍັງ? ໂອ້ ນາອີຈ້າ. ຈ້າ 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 ດາໄກ. ບໍ່ ອາອີໂຍນ. ອາອີໂຍນ ອາໄກ ອາໄກໂອນ ອາອີຈ້າ. ເອີ ອາໄກໂຍນດາອີເລີຍ. ເອີ. ເອີ ກຳເອີນ. ເຮົາຊື້ນຳເພິ່ນ 10 ພັນ ແລ້ວເຮົາກໍເຮີເພິ່ນກິນຄືເກົ່າ. ເພິ່ນຈະໄດ້ແປ້ງນົວ ເຮົາກໍເລີຍຊື້ຊ່ອຍ. ຊື້ຊ່ອຍ. ແຕ່ວ່າເຮົາ ຖ້າວ່າເຮົາຖືມື ເຮົາກໍມີບ່ອນເຮັດກິນຢູ່ແລ້ວ. ເອີ. ອາອຸຍ. ອຸຍ. ເອີ ປະດົງອາໄກນີ້ ອາອຸຍ. ເອີ. ອາບ່ອນຕາຈາ. ເອີ. ໃຫ້ອີ່ແມ່ກິນເລີຍ ເຮົາບໍ່ມີບ່ອນເຮັດກິນນະ. ເອີ ເອີ. ມາແຕ່ໄຮ່. ຂອບໃຈເດີລູກເອີຍ. ໂດຍ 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 ຢູ່ດີມີແຮງເດີ. ເອີ. ຍາມໜາວເວະ ຍາມແລງໆ ຊິເອົາໄປສີບໍ່ນີ້? ອ້ອມ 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 ອ້ອມຊໍ. ເອີ. ເຈັດ. ເຈັດ. ແລ້ວໄປຊັກມື້ອື່ນ. ຊິເອົາໄປຊັກໃຫ້. ໂອ້ ໄຮ່ເຈົ້າບໍ່ທັນແລ້ວເນາະ. ເອົາໄປເບິດເປົານີ້ເລີຍ. ແຕ່ວ່າຕ້ອງຟັດເຂົ້າລີບອອກກ່ອນ. ໂອ້ ເຈົ້າພໍ່ເພິ່ນຈັ່ງຟັດນີ້. ອັນນີ້ກໍຍັງ ເຂົ້າລີບກໍຍັງ ກາງ ກິ່ງກາງນີ້ກໍຍັງ. ເຢິງບໍ່? ປີໃດເຢິງບໍ່? ເຢິງກໍຢູ່ພູພຸ້ນ. ຢູ່ພູພຸ້ນ. ອໍ ຍ່າງໄປບໍ່? ຍ່າງ. ປ້າ ໄປແຕ່ດຶກເລີຍເນາະ 6 ໂມງເນາະ. ໄປແຕ່ 6 ໂມງ. ຈັກຄົນໄປຊັກແຕ່ລະມື້? ໄປຜູ້ດຽວ. ໄປຜູ້ດຽວ. ຜົວເດ? ຜົວໄປຮັບຈ້າງ. ຜົວໄປຮັບຈ້າງ. ຢູ່ເມືອງນີ້ບໍ່? ຢູ່ວຽງ. ໄປຮັບຈ້າງຢູ່ວຽງຈັນ. ປາໂຕ ລາວມາຢາມບ້ານຢູ່ບໍ່? ລາວມາຢູ່. ມາຢູ່ເນາະ. ໄປຫາເງິນສົ່ງຄອບຄົວ ລ້ຽງລູກລ້ຽງເມຍ. ຈັກຄົນແລ້ວອາໄກ່ນະ? ສອງ. ອາໄກ່ສອງຄົນ. ໂອ້ ຜູ້ເມຍຢູ່ເຮືອນນີ້ກໍເລີຍໄດ້ຈຳເປັນຕ້ອງໄດ້ຊັກໄຮ່ຜູ້ດຽວ ນຳໄຮ່ຜູ້ດຽວ. ບໍ່ໄດ້ໄປເອົາແຮງໝູ່ບໍ່? ອໍ ເຮັດເອງເລີຍເນາະ ແລ້ວແລ້ວກໍແລ້ວເນາະ ຈັ່ງບໍ່ໄດ້ຕິດໜີ້ແຮງງານເນາະ. ຍາດເວລາລ້ຽງລູກແດ່ ໄປຫາກິນແດ່ເນາະ. ໂອ້ ສະແດງວ່າຄວາມອົດທົນຂອງຍາເອີຍເພິ່ນນີ້ກໍປະ ມີທຳມະດາພີ່ນ້ອງເອີຍ. ຢູ່ເຮືອນເພິ່ນກໍປູກ ເບິ່ງກ່ອນຫັ້ນນະ ຄວາມດຸໝັ່ນເນາະ ປູກອ້ອຍ ປູກມະມ່ວງ ຫຼາຍສິ່ງຫຼາຍຢ່າງນະ ຢູ່ໃນເຮືອນລ້ຽງລູກສອງຄົນ. ຖ້າວ່າຜູ້ໃດຄິດວ່າທຸກຍາກ ແລ້ວກໍລຳບາກ ແລ້ວເຮີມາເບິ່ງຄລິບນີ້ທຸກຄົນນະ ເຂົາເຈົ້າລຳບາກກວ່າເຮົາກໍຫຼາຍ. ຫາເງິນຫາຄຳນະ ຜູ້ຜົວໄປຫາຢູ່ວຽງຈັນພຸ້ນໃດ໋ ຫາເງິນຮັບຈ້າງ ຮັບຈ້າງຫາເງິນ ເພື່ອສົ່ງມາເຮີລູກເຮີເມຢູ່ເຮືອນນີ້ລະ ສູ້ຊີວິດ. 5 ປີ 4 ປີກັບ 5 ປີ. ໂອ້ ເຂົາຢູ່ເຮືອນເອງເຂົາໄດ້ແລ້ວເນາະ. ເອີ ໄດ້ໄປ ປີໜ້າກໍໄດ້ໄປໂຮງຮຽນແລ້ວ 5 ປີແລ້ວ. ເອີ ເອົາ ສູ້ໆ ຢູ່ໄກຄອບຄົວ ຜົວກໍຢູ່ວຽງຈັນໄປຫາເງິນ. ປີໜຶ່ງລາວມາບ້ານຈັກເທື່ອ? 2-3 ເດືອນກໍມາ. 2-3 ເດືອນລະມາ ມາລະໄປອີກເນາະ. ເອີ ໄດ້ເງິນລະມາສົ່ງໃຫ້ເມຍ. ມີຄວາມຂວັນຂອງຊົນເຜົ່າ ເຂົາເຈົ້າວ່າເຜົ່າປາໂກະເຮືອນຫຼັງຍາວນະ. ແຕ່ຂ້ອຍໄປແຕ່ລະໝູ່ບ້ານນີ້ກໍສ່ວນຫຼາຍກໍມີຂ້ອຍເຫັນເບິດເລີຍ. ແຕ່ມາເຫັນຢູ່ໃນໝູ່ບ້ານນີ້ ໂດຍສະເພາະຄືບ້ານຕະໂລຍ ແລ້ວກະໝູ່ບ້ານລະວາໃຕ້ນີ້ ທຳອິດຈະເປັນເຮືອນກົກເຄົ້າເຫຼົ່າກໍຢູ່ພີ້ໄດ໋ ເຮືອນປູ່ເຮືອນຍ່າເຂົາເຈົ້າ. ແຕ່ຕອນນີ້ເຂົາເຈົ້າກໍໄມ່ໄດ້ຢູ່ແລ້ວ ມ້າງຝາເນາະແລ້ວ. ເຮືອນບັນພະບຸລຸດເຂົາກາຍເປັນ ເຂົາເຈົ້າຜູກງົວຜູກຄວາຍຢູ່ກອງຕະລາງ ແລ້ວກໍຕໍ່ໆໄປຫັ້ນອີກກໍເປັນເຮືອນອີກຫຼັງໜຶ່ງ ຕໍ່ໄປພຸ້ນອີກກໍເປັນອີກຫຼັງໜຶ່ງ ສາມາດຍ່າງຕັ້ງແຕ່ເຮືອນຫຼັງນີ້ຈົນຮອດເຮືອນຫຼັງນັ້ນເລີຍ ສາມຫຼັງຕໍ່ກັນນະ. ອັນນີ້ແຫຼະເຂົາເອີ້ນວ່າເຜົ່າປາໂກະເຮືອນຫຼັງຍາວ ພີ່ນ້ອງເອີຍ. ມີເລື່ອງເລົ່າຄວາມເປັນມາຕັ້ງແຕ່ສະໄໝປູ່ຍ່າຕາຍາຍ ແຕ່ກີ້ ບາງຄົນກະຢູ່ກັນປະມານສາມ ສີ່ ຫ້າຄອບຄົວ ແບບດຽວກັບຢູ່ເຮືອນຫ້ອງແຖວ ແບບດຽວກັບຢູ່ເຮົາອາຄານເຂົາເຮັດແບບໂຮງຮຽນເລີຍນະ. ອັນນັ້ນເຂົາເອີ້ນວ່າເຜົ່າປາໂກະເຮືອນຫຼັງຍາວ. ໜຶ້ງເຂົ້າຍາມແລງ. ອໍ ເບິ່ງກວ່າ ໂຫດ ເຂົາເຈົ້າເອົາໂຫດໂຍມເລີຍເນາະ. ອໍ ໄດ້ ໂອ້ ເຕົາໄຟນີ້ຢູ່ພຸ້ນເລີຍ ເຕົາໄຟນີ້. ໂຈ້ ໂຈ້ ຕິໄປໄດ້ລະຄ່ອຍໂດຍ ມາແຕ່ໄຮ່ແລ້ວກໍໜຶ້ງເຂົ້າໄດ໋. ເຫັນບໍ່ ເຂົາເຈົ້າປູກນີ້ ອັນນີ້ຄືຜັກບົ້ງ ບ້ານເຮົາເອີ້ນຜັກບົ້ງ. ຜັກບົ້ງນີ້ ຜູ້ໄທເອີ້ນຜັກໂມງ ບ້ານເຮົາເອີ້ນ. ເຂົາເຈົ້າປູກຕາມໂຮຫຼາຍໆ. ອັນນີ້ຈະເປັນຢາສະໝຸນໄພເດີພີ່ນ້ອງເດີ. ຖ້າຜູ້ໃດເຈັບເປັນແດ່ ວິນໂຫທຸກຄົນເອີຍ ມີຢູ່ກໍຄືຈະລົ້ມນະ ຍ່າງໄປຍ່າງມາຄືຈະລົ້ມ ເປັນວິນ. ອັນນີ້ຄືແກ້ໄຂໄດ້ ເອົາເຄືອມັນ ເດັດເອົາເຄືອມັນໄປຕາກແດດໃຫ້ມັນແຫ້ງໆ ແລ້ວກໍມາຕົ້ມກິນເດີ ຕົ້ມກິນຕັກນ້ຳເດີທຸກຄົນເດີ. ອັນນີ້ເປັນຢາບຳລຸງເລືອດ ແກ້ວິນໂຫໄດ້. ຜູ້ໃດເປັນວິນດຸໆນະ ເອົາໄປຕົ້ມກິນ. ຜັກບົ້ງທຸກຄົນ ໄດ້ເປັນຕະຫຼອດ. ເອົາໄປຂາຍນຳບໍ່ອັນນີ້ນະ? ໄດ້ຂາຍ. ໄດ້ຂາຍເນາະ. ເອົາເຮົາເມືອພຸ້ນແມ່ນບໍ່? ໂອ້ ອັນນີ້ຊິເອົາຂາຍຫຼືເອົາກິນອັນນີ້? ເອົາກິນ ແຕ່ເຮົາກິນ. ອໍ ອັນນີ້ເອົາໄປກິນກ່ອນ ຖ້າວ່າມື້ໃດດຸແລ້ວກໍເອົາເຮົາເມືອແລ້ວກໍຂາຍ. ໂອ້ ງາມໄດ໋ ຫຼາຍໆ ພວກເປັນສວນຢູ່. ໂຕນັ້ນກໍແມ່ນບໍ່ ສວນເຈົ້າບໍ່? ບໍ່ແມ່ນ. ບໍ່ແມ່ນເນາະ. ສວນພີ່ນາງໂຕນັ້ນ. ອໍ ສວນພີ່ນາງ. ໂຕນີ້ສວນເຈົ້າ. ຊິສະແຫຼະຄວາມດຸໝັ່ນ ຫາເງິນນຳຜັກນີ້ແຫຼະ. ບໍ່ໜາວບໍ່? ຕະເບິນອະງຽດ ເລີຍງຽດ. ໂອ້ ສູບໃຫ້ແດ່ ກີໂຕ້ຍເອີຍ. ມາແຕ່ໄຮ່ລະອາບນ້ຳ. ອັນນີ້ຕະລະໄວ້ບໍ່ນີ້? ຮະ? ເອົາມືເຮັດກິນບໍ່? ໂອ້ ເຈົ້າເອີ້ນຫຍັງອັນນີ້? ຕະຫຼາ ຕະຫຼາ ຕະຫຼາ. ອັນນີ້ເຮົາເອີ້ນມັນ ເຈາະນະ. ເຈາະ ກຸເອົາເນາະ. ໂອ້ ເອົາ ເອົາ ພີ່ນ້ອງເອີຍ ມື້ນີ້ເປັນມື້ໜຶ່ງ ເປັນຕອນແລງຂອງມື້ໜຶ່ງທີ່ຊຸມເຮົາພາພໍ່ແມ່ພີ່ນ້ອງ ແລ້ວກະກັບບ່າວກີໂຕ້ຍເພິ່ນນີ້ ລາວພາຂ້ອຍມາທີ່ບ້ານ ເຂົາເອີ້ນວ່າບ້ານລາວາໃຕ້ ພີ່ນ້ອງເອີຍ. ກະເປັນບ້ານຂອງຊົນເຜົ່າປະໂກະ ຊົນເຜົ່າປະໂກະກະໂດ ມີພາສາປາກເວົ້າທີ່ແຕກຕ່າງກັນນະ. ວິຖີຊີວິດຄົນແຖວນີ້ນີ້ ຍຶດຖືອາຊີບການເຮັດໄຮ່ປູກເຂົ້າເປັນຫຼັກເລີຍທຸກຄົນ ເພາະວ່າມັນນີ້ມີເນື້ອທີ່ເຮັດນາ ເນື່ອງຈາກວ່າແຖວນີ້ເປັນເຂດພູສູງຊັນ ກໍເລີຍເຮັດນານີ້ຍາກ. ສະນັ້ນເຂົາເຈົ້າກໍເລີຍຍຶດຖືເອົາອາຊີບໃນການເຮັດໄຮ່ນີ້ເປັນຫຼັກ ແລ້ວກະປູກມັນຕົ້ນໄປນຳ ປູກກາເຟ. ສິ່ງທີ່ເຮົາເຫັນນະຄືກາເຟມີດ ກາເຟທີ່ເຂົາເຈົ້າຊື້ຂາຍກັນຢູ່ຫວຽດນາມນະ. ກາເຟມັນຈະສຸກຍາມນີ້ນະ ຍາມເດືອນພຶດສະພາ ມັນຈະສຸກແດງ. ຖ້າວ່າຜູ້ໃດປູກກາເຟຊະນິດນີ້ໄດ້ຫຼາຍ ເປັນເຮັກຕາ ເປັນພັນຕົ້ນ ເຂົາເຈົ້າກໍຈະແນ່ນອນຕ້ອງໄດ້ມີລາຍຮັບສູງທຸກຄົນນະ ເພາະວ່າຂາຍກິໂລໜຶ່ງປະມານຕ່ຳສຸດກໍ 60,000 ກີບນະ. ຖ້າຕີເປັນເງິນບາດໄທນີ້ກໍປະມານກິໂລລະ 100 ບາດນະ ກໍສະແດງວ່າໂອເຄນະ ເພາະວ່າມັນເປັນເຂດທີ່ດິນດຳນ້ຳຊົມ ເປັນເຂດທີ່ຝົນຕົກ. ເຊື່ອສັນຍາໄດ້ເລີຍ ເຂດນີ້ 4 ເດືອນແດດ 8 ເດືອນຝົນ ພີ່ນ້ອງນະ. ຮອດຍາມເດືອນ 4 ເດືອນ 5 ເທດສະການສົງການປີໃໝ່ ບຸນປີໃໝ່ລາວແຕ່ລະປີນະ ບາງເທື່ອຝົນຍັງຕົກນະແຖວນີ້ນະ. ແຕ່ຊ່ວງນີ້ນະ ຊ່ວງກ້າວກຳລັງສູ່ເຂົ້າລະດູຝົນນີ້ກະ ບາງມື້ກໍແດດ ບາງມື້ກໍຝົນຕົກ. ສ່ວນຫຼາຍກໍເລີ່ມແລ້ວ ລະດູການບ້ານເຮົາເຂົ້າມາ ກໍເລີຍເຮັດໃຫ້ຊາວບ້ານກໍໄດ້ລົງມືເຮັດໄຮ່ ແລ້ວກະກຳລັງສັກລະ. ບາງຄົນກໍເອົາແຮງກັນ ຜູ້ບາງຄົນກໍເຮັດເອງນະ ເຮັດເອງ ສັກເອງ ນຳເອງຜູ້ດຽວ. ຜູ້ບາງຄົນກໍ ຜູ້ກໍເດີນທາງເຮົາເມືອງໄປນະຄອນຫຼວງ ກໍເພື່ອຫາເງິນມາຈຸນເຈືອຄອບຄົວນະ. ສ່ວນຫຼາຍກໍເວະໜັກໆ ກໍສ່ວນຫຼາຍເອື້ອຍນ້ອງຍິງເຮົາທຸກຄົນເລີຍ ກໍໜ້າເຫັນອົກເຫັນໃຈ ເພາະວ່າວັດທະນະທຳບັນດາຊົນເຜົ່ານີ້ເປັນວັດທະນະທຳໜຶ່ງ ຖ້າວ່າເວົ້າຜິດພາດກໍຂໍໂທດຂໍອະໄພນຳຫຼາຍ. ອັນນີ້ເວົ້າຕາມຄວາມຈິງເນາະ ເປັນວັດທະນະທຳທີ່ເອົາປຽບຜູ້ຍິງກໍວ່າແມ່ນ. ແຕ່ບັດໄປບາງບ້ານກະເຂົາເຈົ້າກໍເຮັດວຽກຊ່ອຍກັນ. ອັນນີ້ເປັນສ່ວນໜ້ອຍທຸກຄົນ. ເລື່ອງເລົ່າມື້ນີ້ເຮົາໄດ້ມາທ່ຽວໝູ່ບ້ານລາວາໃຕ້ ເມືອງສະໝຸຍ ແຂວງສາລະວັນທຸກຄົນ. ເປັນໝູ່ບ້ານທີ່ຕັ້ງບ້ານເຮືອນຢູ່ຕາມລ່ອງແມ່ນ້ຳເຊໂປນ. ກ່ອນຊິເຮົາມາໝູ່ບ້ານນີ້ຕ້ອງໄດ້ໄຕ່ຂົວໄມ້ ໄຕ່ຂົວໄມ້ຄວາມຍາວປະມານ 100 ແມັດທຸກຄົນເລີຍ. ເຂົາເຈົ້າຈະໄດ້ສ້າງທຸກໆປີນະ. ຕົກມາ ຮູດເຂົ້າໄຮ່ແລ້ວ ກ່ຽວເຂົ້ານາແລ້ວ ເຂົາເຈົ້າກໍເລີ່ມປຸກລະດົມຂົນຂວາຍ ແຕ່ລະເຮືອນ ແຕ່ລະຄອບຄົວ ຕັດໄມ້ກຽມເອົາໄມ້ເລດເປັນລຳເປັນລຳ ເຂົາເຈົ້າຈະແບ່ງປັນໃຫ້ແຕ່ລະຄອບຄົວຫັ້ນ ແລ້ວກໍພາກັນເຮັດ. ໃຊ້ເວລາຢູ່ປະມານ 7 ມື້ ກໍຂົວໂຕນັ້ນກໍສຳເລັດ ກໍສາມາດທ່ຽວໄປມາໄດ້ປະມານ 4-5 ເດືອນທຸກຄົນ. ອັນນີ້ຄືຄວາມສາມັກຄີ ຄວາມສາມັກຄີເປັນກ້ອນກຳລັງໃຫຍ່ອັນໜຶ່ງ ແລ້ວກໍເຮັດໃຫ້ວຽກງານທຸກສິ່ງທຸກຢ່າງປະສົບຜົນສຳເລັດທຸກຄົນ. ຂອບອົກຂອບໃຈຍາດຕິພີ່ນ້ອງທັງຝັ່ງລາວ ແລ້ວກໍທັງຕ່າງປະເທດທີ່ກຳລັງຕິດຕາມ ແລະ ຮັບຊົມ. ສຳລັບຄລິບວິດີໂອນີ້ກໍມີພຽງຫຼາຍ ມອບຄວາມສຸກໃຫ້ທຸກຄົນຢູ່ທາງບ້ານນະ. ພົບກັນໃໝ່ໃນມື້ອື່ນເຊົ້າເດີທຸກຄົນເດີ. ສຳລັບວິດີໂອນີ້ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.